ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດຝຶກອົບຮົມທັກສະວິທີການສອນພາສາອັງກິດໃຫ້ຄູອາຈານ ໃນວັນທີ 17 ມິຖຸນາ 2025 ໂດຍມີພົນຈັດຕະວາປະລິນຍາເອກ ບຸນສະໜາ ສິມມາລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ພັນເອກ ຮອງສາດສະດາຈານປະລິນຍາເອກ ຫງວຽນ ເຈິງຮຽວ ຮອງຫົວໜ້າອຳນວຍການມະຫາວິທະຍາໄລປ້ອງກັນຄວາມສະຫງົບປະຊາຊົນຫວຽດນາມ, ມີຄະນະພັກ, ຄະນະອຳນວຍການ, ຄະນະຮັບຜິດຊອບ, ວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ການຝຶກອົບຮົມທັກສະວິທີການສອນພາສາອັງກິດໃຫ້ຄູອາຈານໃນຄັ້ງນີ້ ໄດ້ດຳເນີນໄປເປັນເວລາ 3 ວັນ, ມີ 21 ຊົ່ວໂມງ, ມີຄູອາຈານຈາກສາທາລະນະລັດສັງຄົມນິຍົມຫວຽດນາມ ຫ້າສະຫາຍ, ມີນັກສຳມະນາກອນເຂົ້າຮ່ວມຝຶກອົບຮົມ 15 ສະຫາຍ, ຍິງສາມສະຫາຍ, ເຊິ່ງນັກສຳມະນາກອນໄດ້ຮຽນຮູ້ກ່ຽວກັບວິທີການສອນພາສາອັງກິດ, ຮູບແບບການສອນພາສາອັງກິດທັນສະໄໝ, ສ້າງແຜນການສອນ, ຄັດເລືອກ, ບັນນາທິການປຶ້ມແບບຮຽນ, ບັນດາເອກະສານ, ວິທີການສອນພາສາອັງກິດວິຊາສະເພາະ, ວຽກງານປະເມີນພາສາອັງກິດ, ການນຳໃຊ້ວິທະຍາສາດເຕັກໂນໂລຊີປັນຍາປະດິດ AI ເຂົ້າໃນການສອນພາສາອັງກິດ, ຄວາມຮູ້ ແລະ ຄວາມສາມາດການອອກແບບການຄຸ້ມຄອງວິທະຍາສາດ LMS ແລະ ຂຽນໃບເກັບກ່ຽວ. ທັງນີ້ກໍເພື່ອເຮັດໃຫ້ຄູອາຈານວິທະຍາຄານສັນຕິບານປະຊາຊົນ ສາມາດປະຕິບັດໜ້າທີ່ການສອນໃຫ້ມີປະສິດທິພາບສູງ, ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານວິຊາສະເພາະ ແລະ ໜ້າທີ່ການເມືອງໃນສະພາບການໃໝ່.